ປະໂຕ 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 ປະໂຕ. ມາ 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 ຜົມບໍ່ແຂນຄົນນ້ອຍ. ອໍ ໂດຍ. ຜົມມັນຢູ່ດີແຮງ ບໍ່ໃສ່ເງິນໃສ່ຄຳແລ້ວເນາະ. ໃສ່ເງິນ ເອົາໄວ້ແຕ່ໃສ່ແຂນຕິດເຂົາພໍແລ້ວ. ປາດໂຕ ໄວ້ບັດເອົາເຈົ້າມາ. ເອົາ ເອົາ ວ່ານີ້ ຮ້າຍກວ່ານີ້ ຮ້າຍກວ່ານີ້ ຕົກປິ້ງໄປເມືອໃຕ້ເມືອຕ່ຳໄດ໋ບາດນີ້ ອີນາງນ້ອຍເອີຍ ນ້ອງລຳໄຍເອີຍ. ເອົາ ຢູ່ໃສ? ຂ້າງນີ້ເນາະ. ຂ້າງໃດກໍໄດ້. ຂ້າງນີ້ກ່ອນ. ເອົາ ຜູກເບື້ອງຊ້າຍ ໃຫ້ຂວັນມາໄດ໋ບາດນີ້ ໃຫ້ເຈົ້າໃຫຍ່ເຈົ້າສູງ ໃຫ້ເຈົ້າຢ່າເຈັບຢ່າໄດ້ ຢ່າໄຂ້ຢ່າອັນຈົນເດີບາດນີ້. ຂໍໃຫ້ເຈົ້າຢູ່ດີມີແຮງ ໃຫ້ໃຫຍ່ ໃຫ້ລຸງປ້າໄດ້ອາໄສໄດ໋ບາດນີ້ ໃຫ້ພໍ່ໃຫ້ແມ່ໄດ້ກິນເຫື່ອກິນແຮງ ໃຫຍ່ມາໃຫ້ເຈົ້າຂົນເງິນຂົນຄຳເຂົ້າມາໃຫ້ນ້ອງຕຸກຫຼາຍໆເດີ ໃຫ້ພໍ່ໃຫ້ແມ່. ອ້າວ ສາທຸນະ. ຄືຕັ້ງໃຈຟັງຢູ່ເນາະ. ໂຫ ເອົ້າ ຍິ້ມ. ໃສ່ເສັ້ນຜູກຂ້າງນີ້ກັນ. ຜູກເບື້ອງຊ້າຍໃຫ້ຂວັນມາ. ມັນຕຸກຮ້ອງແຕ່ເພງອັນນີ້. ມັນຈະບາດໃຫ້. ເອົາ ມັດແມ່ ເຈົ້າຍັງບໍ່ໄດ້ມັດເລີຍນະ. ແມ່ນບໍ່? ອ້າວ ຢູ່ດີມີແຮງ. ແມ່ນພະໃຜຫັ້ນນະ? ພະປ້ານີ້ແຫຼະ ເອົາມື້ນັ້ນຫັ້ນເດ້ ບ່າວບອດ. ພະເອົາມາແຕ່ພໍ່. ແມ່ນ. ຮ້າຍກວ່ານີ້ ຮ້າຍກວ່ານີ້ ຕົກໄປເມືອໃຕ້ເມືອຕ່ຳເດີບາດນີ້. ເຈົ້າເປັນລູກເປັນເຕົ້າຂ້ອຍເດີ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ພີ່ນ້ອງເອີຍ ຊຶ່ງເປີດພາບຂຶ້ນກໍໄດ້ ພີ່ນ້ອງເອີຍ ມາຮອດເຮືອນນ້ອງໂອແຕ່ເຊົ້າ ແລ້ວເຮົາຊິມາຢ້ຽມເບິ່ງນ້ອງລຳໄຍກ່ອນ ອາການເພິ່ນເປັນຈັ່ງໃດແລ້ວ ພີ່ນ້ອງເອີຍ. ແຕ່ວ່າເຮົາຊິຍ່າງໄປທັກທາຍທາງຊ່າງກ່ອນ ໄມ້ເພິ່ນແກ່ມາຍາວ. ອັນນີ້ໜ້າຊິເປັນຕະພານທາງເທິງ ພີ່ນ້ອງເອີຍ ຈະມາຍາວໆ. ຊິແກ້ກໍແກ້ຊະເສື້ອ ໃສ່ກໍໃສ່ຊະ. ຂະໜາດບໍ່ທັນທັກທາຍໄດ້ໃນຊ່າງນີ້ເນາະ. ໂອ້ຍ ຕາຍ ຕາຍ ສະບາຍດີ. ແກ້ບໍ່ໄດ້ເດ້ ໂດດໃສ່ໂລດເດ້ນີ້ ວ່າດີ ຄືຮ້າຍແທ້. ເມຍບໍ່ໃຫ້ອັນ ເພິ່ນບໍ່ມີອັນຜູ້ຫຍອກໄດ້ຍັງເຊົ້າຢູ່ເພິ່ນ ເມຍບໍ່ໃຫ້ອັນຊ່ຳເຊົ້າບໍ່ເນາະ. ເອີ ແມ່ນໆຢູ່ ຊ່ຳແລງກໍຍັງບໍ່ໄດ້ຊ່ຳນະນີ້ຮະ. ແມ່ນເດ້. ໂອ້ຍ ໄປນອນຢູ່ຫ້ວຍຂີ້ເຫ່ຍພຸ້ນນີ້ນະ ຊິໄປລາຍນ້ຳມັນແມ. ເມຍບໍ່ໃຫ້ເຂົ້າເຮືອນຊ້ຳບໍ່? ໂອ້ຍ ອ້າວ ຈະພໍເພິ່ນຈັກອາລົມບໍ່ດີ. ອາລົມບໍ່ດີ ອ້າວ ບໍ່ໄດ້ຊ່ຳ. ໂອ້ຍ ໄມ້ກຸ້ງອັນນີ້. ເອົາໄມ້ ໄປບ້ານໂນນເບິ່ງໄມ້ບໍ່ອອກແລ້ວຊັ້ນ. ອັນນີ້ໄດ໋ ໄມ້ໝາກຫວາ ເອີຍ ຍ້າຍໄປຢູ່ບ້ານອື່ນແມ່ຊັ້ນ ຢ່າໄປຢູ່ບ້ານໂນນຫັ້ນ. ດົມແມ່. ລືນບໍ່ເລື້ອຍບາດນີ້. ເອົ້າ ໄມ້ຫວາ ໄມ້ຫວາ. ໂອ້ ເບິ່ງເນື້ອໄມ້ເຮົາກໍຮູ້ແລ້ວ ວ່າເປັນໄມ້ກຸ້ງໄດ້ໄໝ? ໄມ້ຫວາບໍ່? ແມ່ນ. ເອີ ແກ່ນໄມ້ຫວາແບບນີ້ແຫຼະ. ເອີ ເຮົາເຂົ້າໃຈຜິດເອງ. ບໍ່ຍ້າຍເດ້ ບໍ່ຕ້ອງຢູ່ບ້ານໂນນ ຢູ່ບ້ານອື່ນ. ໂອ້ຍ ຄົນບ້ານໂນນນີ້ມັນຮູ້ນະໄມ້. ນ້ອງໂອໄປທາງໃດດຽວນີ້? ໂອ້ ເບິ່ງໄປທັກທາຍກ່ອນຊັ້ນນະ. ແຕ່ໄມ້ກົບເປັນລະບຽບອີ່ຫຼີອັນນີ້. ຢ່າຊ່າງເຮັດເດີບາດນີ້ ເຮັດງາມແຮງແບບນີ້. ມັນ ເຈົ້າຂອງເຮືອນເຂົາເຈົ້າຊິຕິ. ເຮັດໃຫ້ຈົ່ງ ຫຼັງນີ້ຍັງມີຄົນຕາມໂຕເພິ່ນໄປຢູ່ເບິ່ງຄັກ. ເອີ ເຮັດຄັກແບບນີ້ ແມ່ນ ເຈົ້າບໍ່ຢ້ານເມື່ອຍບໍ່? ເຮັດຄັກຫັ້ນແຫຼະ ຈັ່ງວ່າອັນນັ້ນ ຈະໄດ້ນຳມາເຮັດ ຕະບິດກໍໄປເຮັດຖຽງໃຫ້ ວ່າຈະບໍ່ປະ ນຳມາເລີຍ. ອ່ະ ດີ ດີ ດີ. ເອີ ຕັ້ງແຕ່ເຮືອນມາພຸ້ນລະ. ອໍ ຕໍ່ ສະບາຍດີເດັກໆ. ແມ່ໄປທາງໃດມື້ນີ້? ເອີ ພາກັນກິນເຂົ້າກິນນ້ຳແລ້ວແທ້ໂຕ. ເດັກນ້ອຍລູກສາວເທືອງລາວກໍຢູ່ກັນລ່າງເຕັມຢູ່ພີ່ນ້ອງເອີຍ. ກາງຄືນແມ່ຢູ່ເທິງເຮືອນ. ຢ່າລາວ ໃຫ້ລາວພັກຜ່ອນ. ເດີ່ນເຮືອນເດີ່ນຊານກໍລາວມ້ຽນແປນເບິດລະ ຈັກຊິໃຫ້ລາວເຮັດຫຍັງ. ສະບາຍດີແມ່ຕູ້ປັນ ເຮັດຫຍັງອັນນີ້? ຍກນ້ຳ. ເອົາ ອ້າຍພາບມາທາງນີ້ກ່ອນ. ເອົາ ເອົາ ໂດຍ ໂດຍ ເອົາ ສະບາຍດີ. ເອົາ ບໍ່ໃສ່ເສື້ອອີກແລ້ວນ້ອງໂອນີ້. ໂອ້ຍ ຕາຍ ຢ້ານ ເຮົາວ່າດອກ ຊິເວົ້າແບບນັ້ນ. ໄປທາງໃດອັນນັ້ນນະ ໜຸ່ມບອຍນະ? ຫຼືວ່າໄປຫາເຫັດປວກແລ້ວ. ເປັນຈັ່ງໃດຄົນນ້ອຍນະ? ຕົກ ນີ້ລະເພິ່ນຈັ່ງອັນ ຫົວຈັ່ງໂນຍ້ອນພະນະ ໄດ້ຍິນເຂົາເຈົ້າເວົ້ານະ. ພໍ່ລຸງແຂວນພະມາຫອມຫຼານ. ຕະ ດີເຊົາແລ້ວບາດນີ້ເນາະ. ເຊົາແລ້ວ ເຢັນແລ້ວ. ບໍ່ແລ້ວ ອ້າຍກິນເຂົ້າມາແລ້ວ. ກິນເຂົ້າມາແລ້ວ. ເລີ່ມຂວ້ຳແລ້ວບໍ່ຕຸກ? ຂວ້ຳແລ້ວ. ໂອ້ ຄັນຂວ້ຳແລ້ວຈະປາໝິ່ນແລ້ວ ໄດ້ເວລາຍ່າງເຂົ້າຫ້ອງນ້ຳຫ້ອງໃນນີ້ຂວ້ຳປຶບ ຕົກຕຽງໄດ້ແບບນີ້. ອ້າວ ຕະ ຕົວນີ້ກໍປວດເລີຍເນາະ. ເຈັບແຫຼະ ໃຫ້ລະດີໄຂ້ລະ ຕົກໃຈຢ້ານເປັນແຮງ ມັນເອົາຍາກເດັກນ້ອຍ. ເອົາແມ່ນນີ້ ເປັນໃດ ນ້ອງໝວຍໄປຫາແລ້ວບໍ່ມື້ນີ້? ບໍ່. ຕ້ອງລາວຍ່າງໄປເອງໄດ້ໄໝ? ມັນຈັ່ງຊິຄື ເຮັດຄືເພິ່ນຮ້າຍນີ້ໄດ໋ ເບິ່ງນະ ຄຶມໆຢູ່. ໂອ້ ກອດຂະໜົມໄວ້. ໄດ້ຂະໜົມມາແຕ່ໃສແຕ່ເດິກແທ້ບັດນີ້? ຊິອີ່ມບໍ່ເນາະ? ຕັ້ງແຕ່ໃສ່ແຕ່ສົ້ງຂາດ ບໍ່ມີສົ້ງບໍ່ດຽວນີ້? ຮະ? ຈັບເອົາ ຈັບເອົາ. ໂອ້ຍ ຈັບເອົາ ຈັບເອົາ ຈັບເອົາ. ກອດໂທລະສັບ ຄັນອີ່ນ້ອຍນີ້ບອກເລກນີ້ ແນວໃດກໍທຸ່ມໃສ່ເບິດມີ. ລືມຂາຕັ້ງກ້ອງບາດນີ້ ໂອ້ຍ. ມື້ນີ້ເລກອອກບໍ່? ອອກ ອອກ. ຝັນເດັດບໍ່ດຽວນີ້? ບໍ່. ເອົາ ຖາມແບບນີ້ຕ້ອງຝັນຕົວະ. ແຕ່ເກົ່າບໍ່ເຄີຍຖາມເນາະ. ແມ່ນ ແຕ່ເກົ່າບໍ່ໄດ້ເຄີຍຖາມ. ບໍ່ໄດ້ຝັນ. ຄືນນີ້ເບິດ 20 ພັນຂ້ອຍ ບໍ່ຖືກ. ເຮົາເບິດ 20 26. ໂອ້ຍ ໝານີ້ກໍຖືກດື້ຢູ່. ອັນນ່ະ ຫຳໃຫຍ່ເລີຍ ຫຳໃຫຍ່ເລີຍ ເອົາໄປທົ່ວ. ດະນັ້ນນະ. ໃສ່ຊຸດໃໝ່ນີ້ກໍເປັນຕາຊັງແຫຼະເນາະ. ໃຫ້ໄປເອົາເອື້ອຍມານຳ. ຍັງຊິເມືອວຽກຢູ່. ເອົາ ເບິ່ງ ຊິຜູກແຂນໃຫ້ຫຼານເຊົາເລີຍນີ້ ຈັບກ້ອງໃຫ້ແດ່ ນ້ອງກະແຕ. ເຮົາເວົ້າຢູ່ ມັນຈະຫວັງ ເອົາຫຍັງຜູກບາດ. ເອົາແຂນຜູກໃຫ້ ເອົາໃຫ້ກ່ອນ. ເອົາມາ ຊິຜູກແຂນໃຫ້ເຊົາ ດີເຊົາເລີຍນີ້ເນາະ ອີ່ຫຼ້າ. ຢາກລຸກເດ້ຫະ. ຄືນເດ້ໝູຢອກນະເນາະ. ປະໂຕ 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 ປະໂຕ. ມາ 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 ຜູກບໍ່ແຂນຄົນນ້ອຍ. ຜູກໃຫ້ຢູ່ດີແຮງ ບໍ່ໃຊ້ເງິນໃຊ້ຄຳແລ້ວເນາະ. ບໍ່ໃຊ້ເງິນ ເອົາໄວ້ແຕ່ໃສ່ແຂນຕິດເຂົາພໍແລ້ວ. ປາດໂທ້ ໄວ້ມັດໃຫ້ເຈົ້າມາ. ເອົາ ເອົາ ບາດນີ້ ຮ້າຍກວ່ານີ້ ຮ້າຍກວ່ານີ້ ຕົກປິ້ງໄປເມືອໃຕ້ເມືອຕ່ຳໄດ໋ບາດນີ້ ອີນາງນ້ອຍເອີຍ ນ້ອງລຳໄຍເອີຍ ເອົາ ຢູ່ໃສ? ຂ້າງນີ້ເນາະ. ຂ້າງໃດກໍໄດ້. ຂ້າງນີ້ກ່ອນ. ເອົາ ຜູກເບື້ອງຊ້າຍ ໃຫ້ຂວັນມາເດ້ບາດນີ້ ໃຫ້ເຈົ້າໃຫຍ່ເຈົ້າສູງ ໃຫ້ເຈົ້າຢ່າເຈັບຢ່າໄດ້ ຢ່າໄຂ້ຢ່າອັນຈົນເດີບາດນີ້. ຂໍໃຫ້ເຈົ້າຢູ່ດີມີແຮງ ໃຫ້ໃຫຍ່ ໃຫ້ລຸງປ້າໄດ້ອາໄສເດ້ບາດນີ້ ໃຫ້ພໍ່ໃຫ້ແມ່ໄດ້ກິນເຫື່ອກິນແຮງ ໃຫຍ່ມາເຈົ້າຂົນເງິນຂົນຄຳເຂົ້າມາໃຫ້ນ້ອງຕຸກຫຼາຍໆເດີ ໃຫ້ພໍ່ໃຫ້ແມ່. ອ້າວ ສາທຸນະ. ຄືຕັ້ງໃຈຟັງຢູ່ເນາະ. ໂຫ ເອົ້າ ຍິ້ມ. ໃຊ້ເສັ້ນຜູກຂ້າງນີ້ກ່ອນ. ຜູກເບື້ອງຊ້າຍໃຫ້ຂວັນມາ. ນ້ອງຕຸກຮ້ອງແຕ່ເພງອັນນີ້. ມັນຊິບາດໃຫ້. ເອົາ ມັດແມ່ ເຈົ້າຍັງບໍ່ໄດ້ມັດເລີຍນະ. ແມ່ນບໍ່? ອ້າວ ຢູ່ດີມີແຮງ. ແມ່ນພະໃຜຫັ້ນນະ? ພະປ້ານີ້ແຫຼະ ເອົາມື້ນັ້ນຫັ້ນເດ້ ບ່າວບອດ. ພະເອົາມາແຕ່ພຸ້ນ. ແມ່ນ. ຮ້າຍກວ່ານີ້ ຮ້າຍກວ່ານີ້ ຕົກໄປເມືອໃຕ້ເມືອຕ່ຳເດ້ບາດນີ້. ເຈົ້າເປັນລູກເປັນເຕົ້າຂ້ອຍເດີ ເປັນລູກບຸນທຳເດ້ບາດນີ້. ເຈົ້າໃຫຍ່ເຈົ້າສູງເດີອີ່ຫຼ້າເດີ. ໃຫ້ເຈົ້າໃຫຍ່ມາແລ້ວຮູ້ຈັກຄວາມ ຮຽນເກັ່ງໆ ຫາເງິນກໍໃຫ້ໄດ້ຫຼາຍໆ. ເອົາ ໜຶກຜົວນະ. ໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດ້ບາດນີ້ອີ່ຫຼ້າເອີຍ. ເອົາ ສາທຸວ່າ. ອັນນີ້ລູກລາວ ຈະເຮັດແຮງເດ້. ສາທຸ ສາທຸ ສາທຸ. ໄຄແຕ່ບອດຂີ້ໄຫ້ເນາະ. ບໍ່ໄຫ້ ເປັນໄຂ້ແລ້ວຍັງບໍ່ໄຫ້. ຄົນນັ້ນຈັ່ງບໍ່ຂີ້ໄຫ້. ອີ່ມຢູ່ບໍ່ນີ້? ພໍໄດ້ປາກໄດ້ເວົ້ານຳມັນເນາະ. ນ້ອຍ ເອົາໄປເບິ່ງຕຳ ຢາກໃຫ້ເບິ່ງຕຳໝາກແຕງ. ໂຕຕຳເປັນບໍ່ດຽວນີ້? ໄປຊັ້ນນະ ເບິ່ງນ້ອງກະຕຸກຕຳໝາກແຕງ. ຄົກເຮົາຢູ່ໃສວະ? ຄົກເສຍ. ນີ້ ໄມ້ເສດຫຼາຍ ສົ້ນໄມ້ໃຫ້ນ້ອງບອຍເຮັດໂຕະ ວາງອັນຖ້ວຍໂຕທີ່ເຮົາກິນແລ້ວແບບນີ້ນະນີ້ ຄັນເຮັດເປັນນະ. ຂະໜາດໄມ້ແປ້ນກໍມີຢູ່ ເປັນແບບນີ້ ລ່ອນເອົາ ມາຕັດ ຕັດ ຕັດ ກະຕອກເຮັດໂຕະ ຊັ້ນຊິວາງ ຂະໜາດແບບນະ ແປ້ນນະ. ໃຫ້ລາວລອງເຮັດເບິ່ງດູ ເປັນບໍ່ໂຕະ. ໄປເບິ່ງແບບເອົາໃນເຮືອນປ້າແກ້ວຫະ. ໃຫ້ລຸງນອນນຳເດີ ລຸງນອນ. ເສຍດາຍໄດ້ໄມ້ເປັນເສດ. ນ້ອງຕຸກຊິກິນເຜັດບໍ່? ໃສ່ສາມໜ່ວຍກໍພໍ. ຊິກິນນຳກັນບໍ່ນີ້ ກັບນ້ອງຕຸກ ຫຼືນ້ອງຕຸກບໍ່ທັນກິນຜູ້ດຽວ? ກໍຍັງບໍ່ໄດ້ກິນແບບນີ້ເລີຍຫະ ຍັງບໍ່ໄດ້. ເອີ ບໍ່ໃຫ້ກິນເຜັດ ຢ່າຕຳແຮງ ຄົກແຮງແຕ່ອື່ນຢາກໄດ້ຊື້. ຮ້ານຫວຽດຕານນີ້ກໍແມ່ນມີນະມະ. ເພາະວ່າ ຮະ ມື້ອື່ນເອົາລົດໃຫຍ່ມາແດ່ເດີ ພາເຮົາໄປຊື້ກົກ ຊື້ກົກມ່ວງ ຊື້ຢູ່ໃສນະ? ວັນພຸດເດ້. ເອີ ຕະຫຼາດແກງແຮດນີ້. ວ່າຕ້ອງໄປກັນເດີ. ເອີ ຟັງເບິ່ງ ຄັນບໍ່ຕິດວຽກ ໄປກໍໄດ້. ຕອນແລງພຸ້ນແຫຼະ ປະມານ 4 ໂມງ. ໃຜຊິໃຫ້ຄຳຕອບໄດ້ ເທື່ອຮອດເວລາຕິດວຽກນັ້ນວ່າຜິດຄຳເວົ້າອີກ. ໃຫ້ຄຳຕອບໄວ້ກ່ອນບໍ່ໄດ້ເດ້ ຂອງແບບນີ້. ມື້ນີ້ກໍຊິໄປໄກເດ້ນີ້ ບໍ່ ຊິພຸ້ນຂຶ້ນເມືອງຄົງ ຮະ ໄປທາງເມືອງຄົງພຸ້ນ. ໄປເມືອງຄົງ ໄປຮອດເມືອງຄົງພຸ້ນ. ໄກບໍ່ ຈັ່ງວ່າພຸ້ນ ເມືອງຄົງ. ເອົາ ເຮົາໄປນຳບໍ່ໄດ້ບໍ່? ໂອ້ຍ ໄປວຽກ ບໍ່ແມ່ນຊິໄປຫຼິ້ນ. ແມ່ນຮອດເມືອງຄົງບໍ່ ຫຼືວ່າໄກ? ບໍ່ ໄປຮອດແຕ່ເມືອງຄົງລະ ແຖວເມືອງ ເມືອງເພັງ ແລ້ວກໍເມືອງຄົງ ແລ້ວກໍເມືອງຫຍັງນີ້ ເປັນຫຍັງ ຊິໄປຫຍັງ ຢາກໄປນຳຫຍັງທາງນະ? ເຈົ້າຊິໄປຫຍັງວະ ຮອດເມືອງຄົງ? ວຽກ ໃຜຊິເວົ້າໄດ້. ເຈົ້າຄືບອກວ່າມີແຕ່ໝູ່ຄືກັນ ໃຜກໍວ່າໂອລິ. ອັນນີ້ເຮີ້ຍ ບໍ່ໄດ້ໄປເມືອງຄົງ. ເຮັດຫຍັງ? ໄປວຽກແລ້ວເນາະ ໃຜຊິເວົ້າໄດ້. ຈັກມື້ມາ? ໄປກັບ ໄປຫຼິ້ນບ້ານຂ້ອຍບໍ່? ບໍ່ແລ້ວ ໄປວຽກເລັກໆນ້ອຍໆນະ. ໄປກະແວ່ ມັນບໍ່ມີເວລາປານນັ້ນ. ນັດເຈີກັບໃຜບາງຄົນນະ. ເອີ ໄປຫາກະຈັກ. ຮະ? ໄປຫາກະຈັກ. ບໍ່ ຕຸກຫູບາດນີ້ເຈົ້າ. ໄປວຽກ ໄປແລ່ນເອກະສານຕ່າງໆນີ້ແຫຼະ ແຕ່ວ່າຖ້າເບິ່ງນຳກັນ ບັດມື້ກັບມາກ່ອນ ຈັ່ງຊິສະເຫຼີຍໃຫ້ນ້ອງຕຸກຟັງ. ເອີ ຂ່າວດີຈັງເນາະ. ບໍ່ ຂ່າວດີມາແຕ່ໃສບາດນີ້ເນາະນ້ອງຕຸກ ມັນຍັງເປັນຂ່າວດີ. ຂ່າວດີຈະໄປໄກ. ແມ່ນແລ້ວເນາະ. ແລ່ນເອກະສານຫຍັງຄືບໍ່ແລ່ນຢູ່ສະຫວັນເນາະ? ມັນບໍ່ແມ່ນວຽກຢູ່ສະຫວັນເນາະ. ບໍ່ແມ່ນແລ້ວເຮີ້ຍ ລາວຕົວະເຈົ້າບໍ່ແລ່ນເອກະສານນະ. ລາວໄປຫາແມ່ຮັກແທ້ ແມ່ຮັກຊິໃສຊິມາເມືອງຄົງຈັກເທື່ອ. ນ້ອງຕຸກກໍເວົ້າໄປທົ່ວທີບ. ຮອດເມືອງຄົງບໍ່ ຫຼືວ່າບໍ່ຮອດ? ຮອດຕະຫຼາດແລ້ວບໍ່ ຫຼືວ່າຈັ່ງໃດ? ບໍ່ຮອດປານໃດນະ. ແມ່ນຢູ່ແຖວບ້ານນີ້ບໍ່ເຈົ້າ? ແມ່ນຫຍັງ ບ້ານເຈົ້າຢູ່ໃສຊັ້ນນະ? ໂອ້ຍ ບໍ່ໃສ່ເສື້ອ. ຕຸກເອົາເສື້ອສີຟ້າໃຫ້. ມີຮ້ານຄ້າຖ້າບໍ່ເຮັດດອກ. ຮ້ານຄ້າໃຫຍ່ໆ ເຂົາເຮັດໃໝ່. ເປັນຫຍັງເຈັບແຂ້ວ? ເຈັບແຂ້ວ. ເສຍຕົວນະ. ເອີ ມື້ຄືນຝັນວ່າເມືອນຳລົດຄັນນີ້ ເມືອເມືອງຄົງ. ເອົາແລ້ວ ແມ່ນເລກອັນນີ້ບໍ່? ລົດໃຜອະ? ຊິໄປເບິ່ງປ້າຍລົດ. ລົດບໍ່ວ່າບໍ່? ປ້າຍລົດອັນນີ້ກໍ 31 ເປັນປ້າຍລົດເພິ່ນນີ້. ນັ້ນແຫຼະ ໂອ້ຍ ມີຕົ້ມໜ້າຫຼານບໍ່ນະ? ພີ່ນ້ອງເອີຍ ມາກິນຕຳບັກຫຸ່ງ. ນ້ອງເຂົ້າຫຼານ. ຈະເຄື່ອງກັບຈັງເດ້ ເຂົາກໍຮູ້. ເອົາ ອີແມ່ຊື້ລົດໃຫ້ຄືນນີ້ ແຕ່ບໍ່ໄດ້ເບິ່ງປ້າຍ. ເອົາແລ້ວ ລົດຄັນສີແດງ. ຄັນສີແດງ ນີ້ລົດເລີຍ. ລົດສີແດງກັບລົດຂ້ອຍເທົ່ານັ້ນແຫຼະ ໄດ້ລົດຈັກ. ໄອ້ຄັນສີແດງ ແດງລ້ວນເລີຍ. ສະແດງວ່າລົດຂ້ອຍ 10 ຕັນອັນນີ້ບາດນີ້. ສີແດງເນາະ. ເອີ ຈັກກໍຊິນັບຢູ່ເລກສີ່ໂຕໂຕເກົ່າ. 10 ຕັນນະນຳຫັ້ນແຫຼະມື້ນີ້ ບໍ່ປະດອກ. ກໍຊິຊື້ເລກລົດເຈົ້າ ເລກລົດບໍ່ລາວ ແລ້ວກໍຊິຊື້ເລກກົບ. ອ້າວ ແລ້ວກໍປານ້ອຍປາໃຫຍ່ເບິດຊ່ຳນັ້ນແຫຼະ. ເລກກົບ ລົດຂ້ອຍຕົວນະ. ລົດຄັນໃຫຍ່ບໍ່? ລົດຂາວເດ້. ລົດຂາວລົດໃຫຍ່ນະ. ເລກກົບນະ. ອ້າວ 24 ເລກຫຍັງຊະ ລົດປ້າຍລົດ 28 224 ຄັນນີ້ 3410. ໂອ້ຍ ຄອມເມັນຊິຕິດແດງລະ ນາງໄຫ້ ລຸງມັນຫຍອກແຮງໂພດບໍ່ລະ. ເຫັນວ່າແພງຫຼານກໍໄດ້. ເຮີ້ຍ ເຮີ້ຍ ຫັ້ນ ໄດ້ລຸກຢືນລະພື້ນລະ. ເພາະເພິ່ນຢາກຢືນ ນ້ອງລຳໄຍໄຫທອງຄຳເພິ່ນເອີຍ. ພີ່ນ້ອງເອີຍ ສຽງເດັກນ້ອຍຕິດແດງ. ອອກພາບມາທາງນີ້ກັນ. ປາດໂທ້ ສະບາຍດີເດີ. ພາກັນມາແຕ່ທາງໃດອັນນີ້? ແຕ່ເຊົ້າແລ້ວ ມາແຕ່ເຊົ້າແຮງ. ໄປ ພາກັນມາທາງໃດດຽວນີ້? ມາແຕ່ເຮືອນ. ໄປຫັ້ນນີ້. ເອົາ ສະບາຍດີ ສະບາຍດີ ສະບາຍດີ. ພາກັນມາແຕ່ເຊໂນບໍ່? ແມ່ນ. ໂອ້ ລູກນ້ອຍໆນັ້ນກໍໄປບໍ່ດຽວນີ້? ໄປ ໄປສົ່ງລູກນ້ອຍໆຫັ້ນແຫຼະດຽວນີ້. ເອີ. ປະລະຫຼາຍເດ້ບ່າວລາວດຽວນີ້ ພີ່ນ້ອງເອີຍ. ສົ່ງລູກຂອງຮຽນກໍສອງຄົນນີ້ ໄປທ່ຽວເຂົ້າເຊໂນນີ້ ມື້ລະສາມລົບສີ່ລົບ. ເອີ ຄ່ານ້ຳມັນ ນ້ຳມັນເທົ່າໃດ. ເຮັດແນວໃດກໍໄດ້ ຄົນເງິນຫຼາຍເນາະ. ສາທຸ ສາທຸ ໃຫ້ເງິນຫຼັ່ງໄຫຼເຂົ້າມາເນາະ ເງິນບາດໃຫ້ໄຫຼນອງ ເງິນໂດລາໃຫ້ໄຫຼເຂົ້າເດີ. ເອົາແລ້ວ ຄືວ່າແນວນັ້ນ. ເປັນໃດຄືນນີ້ ຖືກເລກຖືກເບີນຳເຂົາຢູ່ບໍ່? ເລກຫຍັງຫັ້ນນະ? ເລກຄວາຍ. ບໍ່ໄດ້ຊື້ຮອດເລກຮອດເບີບາດນີ້. ຊື້ໄດ້ ຖາມເລື່ອງເລກ ບໍ່ໄດ້ສ່ຽງໂຊກເນາະ. ເຮົາເບິດ 20,000 ຄືນນີ້ ສ່ຽງ ບໍ່ແລ້ວ ພໍໄດ້ຟັງຊື່ໆ ມື້ລະ 1,000 ກີບ 2,000 ກີບ ແບບພໍໄດ້ຟັງ. ນີ້ເດ້ພີ່ນ້ອງເອີຍ ໄມ້ກໍຍາວແຮງ. ລືມຂາຕັ້ງກ້ອງ ຕ້ອງຂໍອະໄພນຳພີ່ນ້ອງ. ຄລິບນີ້ອາດຊິລາຍຕາແດ່ຈັກໜ້ອຍ ແຕ່ເອົາມືຖືເອົາ. ວ່າຊິບາກຊື່ໆ ພັດໄປຕັດເສົາບາດນີ້. ໃສ່ໜັກແຮງແນວໃໝ່ອີ່ຫຼີ ຈານນ້ອຍໆ ອັນນີ້ ໃສ່ໜັກແຮງເນາະ. ໂພດ ເຫັນວ່າກໍໄດ້ ຈານນ້ອຍໆ. ຍັງບໍ່ຈົບບໍ່ນີ້? ກຳລັງຊິຈົບຢູ່ນີ້ແຫຼະ. ຈົບຄລິບກ່ອນ ມັນຍືດຍາວພໍສົມຄວນເນາະ. ແມ່ນ. ພີ່ນ້ອງເອີຍ ຄລິບນີ້ກໍຊິປະມານນີ້ແລ້ວ ມັນຍາວແລ້ວເດ້ນີ້. ໄດ້ບໍ່ 30 ນາທີ? 20 ແລ້ວ. 20 ແລ້ວ. ແມ່ນ. ເດີ ມາໃຫ້ເດີຂອງ.